ຄລິບນີ້ເກີດຈາກຄວາມໂລບມາກໂລພາ ຈຶ່ງເຮັດໃຫ້ພະວັດໜຶ່ງຢູ່ທີ່ເມືອງໂຂງ ເດືອດຮ້ອນແຕກໜີກັນກະເຈິງ ແລ່ນພາກັນຈັບໄມ້ຈັບນ້ຳ ແລ່ນພາກັນໄປດັບໄຟ ໃກ້ຈະໄໝ້ມາຮອດວັດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍເຈ ບ່າວລາວ ຄລິບນີ້ໃນຊ່ອງຄວາມເຊື່ອ ເປັນຄວາມເຊື່ອທີ່ມັນແປກໆ ທ່ານຜູ້ຊົມ. ເປັນຄວາມໂລບມາກໂລພາອີກຊະນິດໜຶ່ງຂອງຄາລະວາດ ຂອງປະຊາຊົນຕາດຳໆ ຄືພວກເຮົາເຈົ້າຂ້ອຍ. ເຫດການນີ້ເກີດຂຶ້ນຢູ່ທີ່ວັດບ້ານ ໜ້າຈະເປັນກະແຕເນາະ ວັດກະແຕ ບ້ານຈານ ເມືອງໂຂງ ແຂວງຈຳປາສັກ. ເກີດຂຶ້ນມື້ຄືນນີ້ເວລາ 7 ຫາ 8 ໂມງແລງເນາະ ເກີດໄຟໄໝ້ລາມປ່າຢ່າງຮຸນແຮງ ແລະ ກຳລັງມຸ່ງໜ້າພຸ່ງມາໃສ່ວັດ ຈົນເຮັດໃຫ້ພະສົງ ແລະກະເນນນ້ອຍຢູ່ໃນວັດ ເກີດຄວາມຫວາດລະແວງຢ້ານກົວ ຈຶ່ງໄປປ່າວປະກາດໃຫ້ບັນດາຄາລະວາດ ຊາວບ້ານຢູ່ອ້ອມຂ້າງ ພາກັນຈັບໄມ້ຈັບຕອກ ແລ່ນອອກຈາກວັດ ຮີບໄປດັບໄຟຫຼາຍຊົ່ວໂມງ ຈຶ່ງຈະດັບໄຟ ແລະ ເອົາໄຟຢູ່ໄດ້ ຖ້າບໍ່ຊັ້ນວັດໄໝ້ວອດວາຍແນ່ນອນ. ງານນີ້ໃຜຈະຮັບຜິດຊອບ? ຕົ້ນປາຍສາເຫດມາຈາກຄົນກຸ່ມໜຶ່ງ ຄວາມໂລບມາກໂລພາ ຢາກໄດ້ຮັງເຜິ້ງ ຕົນເອງໄປຕີເຜິ້ງເນາະ ຕີຮັງເຜິ້ງແລ້ວຕີບໍ່ຊະນະ ບໍ່ສາມາດເອົາຮັງເຜິ້ງລົງມາໄດ້ ຈຶ່ງຄິດວ່າໃຊ້ໄຟໜ້າຈະເໝາະສົມ ແລ້ວກໍເລີຍໃຊ້ໄຟຈູດຮັງເຜິ້ງ ແຕ່ບໍ່ສາມາດເອົາຮັງເຜິ້ງລົງມາ ແຕ່ໄຟກັບກາຍໄໝ້ລາມປ່າເປັນວົງກວ້າງເກືອບໝົດໜ່ວຍພູ ແລະ ທີ່ສຳຄັນຄືເດືອດຮ້ອນພະສົງ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄມ້ ມາຊ່ອຍດັບ. ໂອ້ຍ ເຮັດບາບຕົວ ເຮັດບາບພະແທ້ເດເນາະ. ພົມຫ້ວຍ ພົມຫ້ວຍ ລົມພົມບໍ່ມີ. ໄມ້ ໄຟໄໝ້ ມາຊ່ອຍດັບແດ່ເດີ ພໍ່ແມ່ວັດແລ້ວ. ວັດພູກະແຕ ບ້ານຈານ ເມືອງໂຂງ ແຂວງຈຳປາສັກ. ຜູ້ໃດຢູ່ໃກ້ໆ ມາຊ່ອຍແດ່ເດີ. ອ້າວ ໃກ້ແລ້ວ ໃກ້ແລ້ວ ສູ້ໆ ໄຊຊະນະກຳລັງຊິມາຮອດແລ້ວ. ໂອ້ຍ ບໍ່ອອກຈູດ ຊຸມກິເລດຕັນຫາໃຫຍ່ຈູດ ພະຈົວແລ້ວກະສັງກະລີວັດດັບບາດນີ້. ໂອ້ຍ ມືດ ດັບ ດັບ ຈົວເອີຍ ດັບ. ບໍ່ອອກ ພຸ້ນ ບໍ່ອອກຢູ່ແຈພຸ້ນ. ເອົາຄົນລະຄລິບ ເອົາຄົນລະແຈ. ໂອ້ ກອງນີ້ແຮງໃຫຍ່. ໂອ້ ກອງນີ້ບໍ່ເອົາມັນຈົວເລີຍ ໄປຫາທາງໜ້າ ບໍ່ໄຫວ. ນ້ຳ ເຮັດບາບເຮັດເວນແທ້ເດ້. ດັບກໍບໍ່ມີ. ໂອ້ຍ ໂອ້ຍ ກະມືດ ໄຟສາຍກະບໍ່ມີ. ລຸຍ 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 ເສັ້ນໄຊແລ້ວ ຮອດເສັ້ນໄຊແລ້ວ. ນີ້ກໍຖືວ່າໝົດແລ້ວບາດນີ້ ຖືວ່າຄວບຄຸມໄດ້. ເມື່ອຍແລ້ວ ໂອ້ຍ ນ້ຳບໍ່ມີ ຄໍແຫ້ງໝົດແລ້ວ. ຢູ່ກັບພໍ່ກັບຄູບາເຮັດ. ໂອ້ຍ ລຸຍ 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 ສະມາຊິກເຮົາ ຖືວ່າຄວບຄຸມໄດ້ 70% ແລ້ວ. ບ່ອນແຮງໆ ຄວບຄຸມໄດ້ແລ້ວ ເຫຼືອຕັ້ງແຕ່ມອດບໍ່ແຮງປານໃດ. ສ່ວນມັນຊິລາມອີກກາງຄືນນະ ບໍ່ຮູ້ຈັກ ແຕ່ວ່າຕອນນີ້ຖືວ່າຄວບຄຸມໄດ້ແລ້ວ. ສ່ວນເສດສ່ວນຫຍັງມັນຊິລາມຕໍ່ໄປນີ້ ຍັງບໍ່ທັນຮູ້ເທື່ອ. ຮູ້ທົ່ວທີບທົ່ວແດນແລ້ວ. ເອົາບໍ່ຢູ່. ຮັງເຜິ້ງຮັງດຽວ. ຢາກໄດ້ຮັງເຜິ້ງ ໄປຈູດຮັງເຜິ້ງ ເຜິ້ງຕອດແລ້ວໜີ ໜີຄືຊິແມ່ນໃຈຮ້າຍແລ້ວໄປຈູດ. ເຫັນໄຟຄຸ້ມໆໆ ມາເບິ່ງແລ້ວໄໝ້ຮ້າຍກວ່າຫຍັງພຸ້ນ. ເປັນແນວໃດທຸກຄົນ? ພວກເຈົ້າວ່າໄຟຄັ້ງນີ້ມັນໄໝ້ທຳມະດາຫວາ? ມັນເປັນອັກຄີໄພໄຟໄໝ້ຢ່າງຮຸນແຮງ. ຂໍ້ມູນເຂົາອອກມາແລ້ວວ່າເກີດຈາກຄົນຄົນໜຶ່ງຈູດຮັງເຜິ້ງ ເຜົາປ່າເພື່ອຈະເອົາຮັງເຜິ້ງຮັງດຽວນີ້ນະ. ມັນໂລບມາກໂລພາເກີນໄປບໍ່? ມັນສ້າງຄວາມເສຍຫາຍ ປ່າເປັນພູບັກໃຫຍ່ໆ. ຖ້າຢູ່ຕ່າງປະເທດນະ ຖ້າຜູ້ໃດເປັນຈຸດກຳເນີດ ເກີດຈາກຜູ້ໃດເປັນຜູ້ເຜົາປ່າ ຄືເຂົາເອົາຈົນຕິດຄຸກ ໄໝນີ້ສອງສາມໝື່ນ ຂອງເງິນບ້ານເຂົາ. ແລ້ວບ້ານເຮົາເດ ຮູ້ແລ້ວໃຫ້ເຮັດຫຍັງໄດ້ແດ່? ມິດແບບນີ້ ຊ້ຳບໍ່ໜຳນຳມາເດືອດຮ້ອນໃຫ້ພະສົງອົງຄະເຈົ້າ ນຸ່ງຜ້າເຫຼືອງ ກາງຄ່ຳກາງຄືນຕ້ອງແລ່ນບຸກປ່າຜ່າດົງ ເຂົ້າໄປດັບໄຟນະ ຫັກເອົາກິ່ງໄມ້ມາຟາດຕາມພື້ນ ໂປະປະ ໂປະປະ. ຊ້ຳບໍ່ໜຳບ້ານເຮົານະ ດັບເພີງບໍ່ມີ ໜ່ວຍດັບເພີງຂອງບ້ານເຮົາຖືວ່າບໍ່ມີ ຈົນໃຫ້ພະສົງອອກໂຮງເອງ ອອກໂຮງ ນຳໜ້າພາທາງໃຫ້ປະຊາຊົນ ປະຊາຊົນຕ້ອງຕາມຫຼັງພະສົງ ຕາມຫຼັງເນນນ້ອຍ. ຖ້າບໍ່ບຸກເຂົ້າໄປສ່ຽງໄພ ວັດຕົນເອງກໍຈະຖືກໄຟໄໝ້ວອດວາຍ. ເພາະສະນັ້ນແລ້ວ ພະສົງອົງຄະເຈົ້າກະບໍ່ຢ້ານຕາຍ ບໍ່ຢ້ານເຈັບ ບໍ່ຢ້ານເປັນ ໄດ້ອອກໂຮງ ປານຊູເປີແມນ ປານສະໄປເດີແມນພຸ້ນແຫຼະ ແລ່ນນຳໜ້າ ປະຊາຊົນຄາລະວາດຢູ່ທາງຫຼັງ ພາກັນຊ່ວຍກັນຄົນລະໄມ້ລະມື ດັບໄຟຄັ້ງນີ້ຫຼາຍຊົ່ວໂມງຈົນຈະດັບໄດ້. ແຕ່ບາດມາຮູ້ຂ່າວ ເພື່ອຮັງເຜິ້ງຮັງດຽວ ມັນເຫັນແກ່ໂຕເກີນໄປບໍ່? ຮັງເຜິ້ງຮັງດຽວ ຈົນເຮັດໃຫ້ຈູດປ່າຈົນໝົດໜ່ວຍພູພຸ້ນນະ. ໂອ້ ເນາະ ທ່ານຜູ້ຊົມເນາະ, ຄລິບນີ້ພວກເຈົ້າມີຄຳຄິດຄຳເຫັນແນວໃດຕໍ່ເຫດການແບບນີ້? ມັນສົມຄວນແລ້ວຫຼືບໍ່? ອັນນີ້ແຫຼະທີ່ເຂົາບອກວ່ານະ ອັນໄຟໄໝ້ຢູ່ຕ່າງແຂວງ ໄຟໄໝ້ຢູ່ຫຼວງພະບາງ ມື້ນັ້ນເນາະ ໄໝ້ຢູ່ສະໜາມຂີ້ເຫຍື້ອຫຼວງພະບາງ ກໍອາດຈະເກີດເຫດຄົນວາງເພີງຄືເຂົາຄິດຫຼືບໍ່? ຫຼືວ່າໄໝ້ມື້ຕໍ່ມາຢູ່ທາງເມືອງຈອມເພັດ ແຂວງຫຼວງພະບາງ ຕິດລິມແມ່ນ້ຳໂຂງ ໄຟໄໝ້ເປັນໜ່ວຍພູ ຫຼືວ່າຢູ່ພູສະເຫຼົາ ແຂວງຈຳປາສັກ ອີກງານໜຶ່ງ. ແລະ ຄັ້ງນີ້ນີ້ເກີດຢູ່ທາງເມືອງໂຂງນີ້ ໄດ້ຮັບຂ່າວອອກມາເຕັມໆແລ້ວວ່າ ເກີດຈາກຝີມືຂອງຄົນເຮົາ ຈູດເຜົາຮັງເຜິ້ງຮັງດຽວເທົ່ານັ້ນ. ໝ່ອງອື່ນໆກໍຊິຄືກັນ ເພາະຊ່ວງນີ້ຄືຫຍັງ? ຊ່ວງເຂົາຖາງປ່າ ຈູດປ່າເພື່ອເຮັດໄຮ່ເຮັດສວນ ເລີ່ມຕັ້ງແຕ່ເດືອນນີ້ເປັນຕົ້ນໄປແລ້ວ ອາດຈະຈູດປ່າບໍ່ ລາມອອກຈາກເຂດສວນຕົນເອງ ແລ້ວໄປເຂົ້າສູ່ເຂດປ່າໄມ້ໃຫຍ່ ມັນຈຶ່ງກໍ່ໃຫ້ເກີດເຫດການແບບນີ້ເກືອບທຸກໆປີ ບໍ່ມີປີໃດທີ່ມັນບໍ່ເກີດເຫດການແບບນີ້ ທ່ານຜູ້ຊົມເນາະ. ຕ້ອງມີສະຕິລະມັດລະວັງໂຕ ຖ້າຫາກວ່າເຂົາຈັບໄດ້ໄລ່ທັນລາມໄປໃສ່ເຮືອນປະຊາຊົນ ຄືເຈົ້າໄດ້ຮັບ ຖ້າຫາກວ່າເຮັດໃຫ້ເຂົາຮັບຄວາມເສຍຫາຍ ຕິດຄຸກກໍຄືເຈົ້າ ເຈົ້າຈະໄດ້ເປັນຜູ້ຊົດເຊີຍ ຕ້ອງຂາຍງົວຂາຍຄວາຍ ຂາຍນາຂາຍຮົ້ວຂາຍສວນ ມາໃຊ້ເຂົາ ຄັນເຂົາຈັບໄດ້ໄລ່ທັນເດີ. ຕ້ອງມີສະຕິລະມັດລະວັງໂຕໝົດສູ່ຜູ້ສູ່ຄົນ. ຄລິບນີ້ຝາກໄວ້ສ່ຳນີ້ ບໍ່ເວົ້າຍາວ. ສະບາຍດີ.